ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາ ກໍຢູ່ທີ່ນານ້ອງສາຍຟ້າ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວຂຶ້ນມາຫາກໍມາຮອດ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພໍດີຄ່ອນຂ້າງກະຮູ້ສຶກວ່າຮ້ອນແດດ ພີ່ນ້ອງເອີຍເນາະ ເພາະວ່າມື້ນີ້ກໍແດດແຮງແດ່ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນເດີ ພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ພໍດີບ່າວແກ້ວຂຶ້ນມາມື້ນີ້ກໍງຽບເຫງົາ ພີ່ນ້ອງເອີຍເນາະ ງຽບເຫງົາ ເພາະວ່າພໍ່ນ້ອງສາຍຟ້າບໍ່ໄດ້ມາ ພີ່ນ້ອງເອີຍເນາະ. ປະເດັນກໍຄືພໍ່ນ້ອງສາຍຟ້າບໍ່ມານີ້ກະພໍດີເພິ່ນກະແບບວ່າ ກໍຄືເພິ່ນແຈ້ງມື້ວານນີ້ແຫຼະ ພີ່ນ້ອງເອີຍເນາະ ອາດຈະຮູ້ແຫຼະ ພີ່ນ້ອງເອີຍເນາະ. ພໍດີນາທີ່ໄຮ່ນາປະມານຢູ່ ຍັງຢູ່ຫ້າໄຮ່ ພີ່ນ້ອງເອີຍ ຍັງ ເພິ່ນຍັງຫຼົກຍັງບໍ່ທັນແລ້ວວ່າຊັ້ນຊະ ຍັງຫ້າໄຮ່ ພີ່ນ້ອງເອີຍເນາະ ເພິ່ນຫຼົກຫຍ້າຍັງບໍ່ທັນແລ້ວ. ປະເດັນກໍຄືພໍ່ຂອງນ້ອງສີຟ້າເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຖ້າວ່າມາດຸໆ ກໍມີຄົນເຕືອນ ຄົນແຈ້ງ ພີ່ນ້ອງເອີຍ ວ່າຄັນຖ້າວ່າພໍ່ນ້ອງສີຟ້ານີ້ຂຶ້ນມາດຸໆ ມາເຮືອນນ້ອງສີຟ້າ ຫຼືວ່າມາຫຼົກຫຍ້ານານ້ອງສີຟ້ານີ້ກະອາດຈະຖືກຈັບ ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວຢາກເວົ້າເລື່ອງບັນຫານີ້ກະ ບັນຫາແບບນີ້ກະ ກໍຊິເປັນບໍ່ໜ້າເຊື່ອຈະຈັບເນາະ ພີ່ນ້ອງເອີຍເນາະ ຄືກະແບບເພິ່ນບໍ່ໄດ້ຜິດກົດລະບຽບຫຍັງ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າມີແຕ່ເພິ່ນຂຶ້ນມາ ແລ້ວກະເພິ່ນມາຊ່ອຍວຽກຊ່ອຍງານ ຊ່ອຍໃຫ້ລູກຊາຍສອງຄົນໃຫ້ມີຢູ່ມີກິນ ພີ່ນ້ອງເອີຍເນາະ. ເພາະແນວຄິດບ່າວແກ້ວລະຊິຄິດແບບນັ້ນ ພໍ່ແມ່ພີ່ນ້ອງເອີຍເນາະ ຢາກມາຊ່ອຍ ມາຫຼົກຫຍ້າຊ່ອຍລູກຫັ້ນແຫຼະ ພີ່ນ້ອງເອີຍເນາະ. ກະບໍ່ໄດ້ໝາຍວ່າເລື່ອງຈະຖືກແຈ້ງຈັບເນາະ ພີ່ນ້ອງເອີຍເນາະ. ເລື່ອງແບບນີ້ກະບໍ່ມີບັນຫາຕໍ່ຫຍັງດອກ ພີ່ນ້ອງເອີຍເນາະ. ເພາະວ່າເພິ່ນມາກະເພິ່ນກໍບໍ່ໄດ້ເອົາເຄື່ອງເອົາຫຍັງເມືອ ພີ່ນ້ອງເອີຍເນາະ. ເພາະວ່າເພິ່ນມາກໍແບບມາຫຼົກຫຍ້າຊື່ໆ ພີ່ນ້ອງເອີຍ ມາຫຼົກຫຍ້າ ແລ້ວກໍມາເຮັດສວນຜັກ ມາປູກຜັກປູກຫຍ້າໃຫ້ລູກໃຫ້ໄດ້ກິນວ່າຊັ້ນຊະ ພີ່ນ້ອງເອີຍເນາະ. ແຕ່ວ່າໃນເມື່ອໄດ້ຍິນມື້ວານນີ້ ກໍຖືວ່າບ່າວແກ້ວກໍບໍ່ຈັກ ແບບແປກໆແຮງອີ່ຫຼີ ພີ່ນ້ອງເອີຍເນາະ. ຈັກຈະແກ້ໄຂແບບໃດເນາະ ພີ່ນ້ອງເອີຍ. ແຕ່ກະມີ FC ຄົນໜຶ່ງວ່າຄອມເມັນມາວ່າ ກໍບໍ່ໃຫ້ເພິ່ນຂຶ້ນມາ ພີ່ນ້ອງເອີຍ ເພາະວ່າຄັນວ່າຖືກຈັບແລ້ວກະຊິມີບັນຫາຕໍ່ເຈົ້າສອງຄົນ. ອັນນີ້ບ່າວແກ້ວກະແມ່ນຢູ່ເນາະ ແຕ່ວ່າພາກສ່ວນບ່າວແກ້ວນີ້ກະຍັງບໍ່ທັນຮູ້ວ່າ ແລ້ວກະບໍ່ໄດ້ນັດເພິ່ນມາ ພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວກະບໍ່ໄດ້ນັດເນາະ ກະແຕ່ກ່ອນກະ ນັບແຕ່ບ່າວແກ້ວມາຖ່າຍຄລິບກັບນ້ອງສີຟ້ານີ້ກະດົນເນາະ ຕັ້ງແຕ່ເຮືອນນີ້ຍັງກຳລັງເລີ່ມຕັ້ງເສົາ ພີ່ນ້ອງເອີຍເນາະ ເລີ່ມກໍ່ວ່າຊັ້ນຊະ ພໍ່ຊ່າງເພິ່ນເລີ່ມກໍ່ ທາງເບົາລີເພິ່ນກະເອົາແຮ່ເອົາຊາຍມາ ພີ່ນ້ອງເອີຍເນາະ. ບ່າວແກ້ວກະມາອະນາໄມ ເສຍຫຍ້າ ພີ່ນ້ອງເອີຍ ຕອນນັ້ນກະເສຍຫຍ້າທາງປ່າ ແຕ່ເກົ່າມັນເປັນປ່າ ພີ່ນ້ອງເອີຍເນາະ. ປ່າຮົກເດ້ແຖວນັ້ນເນາະ ມີແຕ່ບ່າວແກ້ວແຫຼະມາ ຂຶ້ນມາແລ້ວກະພານ້ອງສາຍຟ້າຖາງອະນາໄມຈູດ ພີ່ນ້ອງເອີຍເນາະ. ແຕ່ວ່າພາກສ່ວນນ້ອງບຸນທະວີກະບໍ່ເຄີຍເຮັດເນາະ ມີແຕ່ນ້ອງສາຍຟ້າເຮັດນຳຂ້ອຍ ພີ່ນ້ອງເອີຍເນາະ. ແຕ່ບ່າວແກ້ວມາແລ້ວກະມາເຖິງປັດຈຸບັນນີ້ ແຕ່ວ່າມາເຈີກັບພໍ່ນ້ອງສາຍຟ້ານີ້ກະປະມານເດືອນນີ້ແຫຼະ ພີ່ນ້ອງເອີຍເນາະ. ບ່າວແກ້ວກໍຄິດວ່າ ເອ ຄືວ່າແປກແທ້ວ່າ ຄືພໍ່ນ້ອງສາຍຟ້າກໍຄືຂຶ້ນມາຢູ່ ພີ່ນ້ອງເອີຍເນາະ. ກະທັງນ້ອງບີ້ເພິ່ນກະພານ້ອງສາຍຟ້າໄປຫາ ແລ້ວກະນ້ອງບີ້ກໍໄປຫາເນາະ ແລ້ວກະມີທາງຜູ້ຫຼັກຜູ້ໃຫຍ່ເພິ່ນກະຊື້ລົດຖີບ ຊື້ລົດຈັກມາໃຫ້ ພີ່ນ້ອງເອີຍ. ແລ້ວກະ ກະປະມານນັ້ນແຫຼະ ພີ່ນ້ອງເອີຍເນາະ. ລົດຖີບລົດຈັກຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ອຍເນາະ ທີ່ວ່າເພິ່ນກໍຍ່າງ ພີ່ນ້ອງເອີຍ ເພິ່ນຍ່າງ ທີ່ປະເດັນທີ່ວ່າສຸດໆ ກໍຄືວ່າຄັນຖ້າພໍ່ເພິ່ນບໍ່ມາ ບໍ່ມາລົກຫຍ້ານີ້ ນານ້ອງສາຍຟ້າກັບນ້ອງບຸນທະວີ ເຂົ້ານານີ້ກະຈະຊິບໍ່ງາມປານນີ້ ພີ່ນ້ອງເອີຍເນາະ. ມັນຈະຊິບໍ່ແຕກກໍປານນີ້ເນາະ ພີ່ນ້ອງເອີຍເນາະ ເພາະວ່າຫຍ້າກໍຫຼາຍ ຫຼາຍອີ່ຫຼີຫຍ້າ. ພໍດີພໍ່ເພິ່ນພາມາແລ້ວກະລົກເນາະ. ພາກສ່ວນນ້ອງບຸນທະວີກັບນ້ອງສາຍຟ້ານີ້ບໍ່ລົກ ແຕ່ວ່າລາວກໍລົກເອງເນາະ ພີ່ນ້ອງເອີຍເນາະ. ເພິ່ນລົກ ກໍຍອມຮັບ ຖືວ່າເພິ່ນໄດ້ລົກວ່າ ໜຶ່ງ ສອງ ສາມ ສີ່ໄຮ່ ພີ່ນ້ອງເອີຍ ສີ່ໄຮ່ ສີ່ໄຮ່ ຍັງອີກປະມານຢູ່ຫ້າໄຮ່ ພີ່ນ້ອງເອີຍ ເພາະວ່າມັນມີຢູ່ເກົ້າໄຮ່ເດ້ ພີ່ນ້ອງເອີຍ ປະມານຫ້າໄຮ່ນັ້ນແຫຼະ. ແຕ່ວ່າສີ່ໄຮ່ໃຫຍ່ເພິ່ນລົກແລ້ວ ພີ່ນ້ອງເອີຍ ຍັງແຕ່ຫ້າໄຮ່ນ້ອຍຫັ້ນ ແຕ່ວ່າຫຍ້າກໍຫຼາຍຢູ່ ພີ່ນ້ອງເອີຍເນາະ. ແຕ່ວ່າກໍເຮັດແນວໃດເນາະ ພີ່ນ້ອງ ຄືບ່າວແກ້ວກໍເຄີຍເວົ້າຢູ່ ນ້ອງໆເພິ່ນວ່າຕື່ນເຊົ້າມາແລ້ວກໍພາກັນລົກຫຍ້າເດີ ວ່າລົກຫຍ້າ ຕອນແລງແລ້ວກໍລົງລົກເນາະ. ຫຍ້າກໍລົກກໍສະບາຍຢູ່ ພີ່ນ້ອງເອີຍເນາະ ສອງຄົນລົກນີ້ນັ້ນກໍເວົ້າຫົວເວົ້າມ່ວນ ມັນກໍແລ້ວໄປ ພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນບໍ່ເຮັດ ພີ່ນ້ອງເອີຍ ນ້ອງສີຟ້າກັບນ້ອງບຸນທະວີບໍ່ເຮັດ ພີ່ນ້ອງເອີຍເນາະ. ແຕ່ຫຼັກໆ ແຕ່ວ່າບ່າວແກ້ວຂຶ້ນມານີ້ກໍເວົ້າ ພີ່ນ້ອງເອີຍເນາະ ກະນ້ອງໆເພິ່ນກະມີແຕ່ນອນ ນອນແລ້ວກະຫຼິ້ນເກມເທົ່ານັ້ນ ພີ່ນ້ອງເອີຍ. ຄືມື້ນີ້ແຫຼະ ບ່າວແກ້ວຂຶ້ນມາເອີ້ນວ່າສອງອ້າຍນ້ອງເນາະ ບ່າວແກ້ວເອີ້ນວ່າ ນ້ອງສີຟ້າ ນ້ອງບຸນທະວີ ມາພີ້ ອ້າຍຢາກຖ່າຍຄລິບນຳແດ່ວ່າ ເພິ່ນກໍບໍ່ສົນແຫຼະບັດນີ້ເນາະ ພີ່ນ້ອງເອີຍ ເພິ່ນບໍ່ສົນແລ້ວ ບໍ່ຢາກຖ່າຍຄລິບແລ້ວ ພີ່ນ້ອງເອີຍ. ບໍ່ຄືແຕ່ເກົ່າ ແຕ່ເກົ່າກໍຄືນ້ອງສີຟ້າເອີ້ນໜ້ອຍໜຶ່ງກໍມາປຸບປັບເລີຍ ພີ່ນ້ອງເອີຍ. ແຕ່ດຽວນີ້ເອີ້ນບໍ່ມາ ຄັນວ່າແບບບ່າວແກ້ວເຄີຍອ້ອຍນະ ເຄີຍມັກອ້ອຍວ່າ ເຮີ້ຍ ຫຼ້າ ເປັນຫຍັງ ຄືອ້າຍຂໍຖ່າຍຄລິບ ຄືບໍ່ໃຫ້ຖ່າຍ ເວົ້າຈັ່ງຊີ້ຈັ່ງຊັ້ນ ນ້ອງເພິ່ນກະຢາກຄຽດຫັ້ນນະ ແບບງໍແງແຫຼະ ພີ່ນ້ອງເອີຍ. ດຽວນີ້ກະຕາມບ່າວແກ້ວສັງເກດມາ ພີ່ນ້ອງເອີຍ ນ້ອງເພິ່ນກະແບບງໍແງເນາະ. ຄັນເວົ້າໄປກະໜ້າບູດໜ້າບ້ຽວ ພີ່ນ້ອງເອີຍເນາະ. ກະອັນນີ້ກະຄືວ່າ ຄືບ່າວແກ້ວວ່າກະບໍ່ຢາກໃຫ້ ບ່າວແກ້ວກໍບໍ່ຢາກເວົ້າຫຼາຍ ພີ່ນ້ອງເອີຍເນາະ ເພາະວ່າບໍ່ແມ່ນນ້ອງແທ້ໆນະ ພໍ່ແມ່ພີ່ນ້ອງເອີຍເນາະ ກໍບໍ່ແມ່ນລູກຫຼານຂອງຕົວເອງ ແລ້ວກໍເວົ້າສ່ຳເວົ້າຫັ້ນແຫຼະ ເວົ້າກໍສ່ຳຢາກໃຫ້ນ້ອງໆເພິ່ນໄດ້ຫັ້ນແຫຼະ ໃຫ້ລົກກາ ໃຫ້ລົກຫຍ້າຫັ້ນແຫຼະ ຫຍ້ານາ ພີ່ນ້ອງເອີຍເນາະ. ເພາະວ່າມັນຮົກ ຮົກຫຍ້າ ເພາະວ່ານ້ອງເພິ່ນກະ ໃນເມື່ອຕໍ່ໄປນີ້ ພໍ່ເພິ່ນບໍ່ໄດ້ມາຮົກ ແລ້ວກະຫຍ້າກະຈະຂຶ້ນເນາະ ພີ່ນ້ອງເອີຍ ມັນຈະຮົກແຫຼະ ທັງນາໄຮ່ ພີ່ນ້ອງເອີຍເນາະ. ບໍ່ແມ່ນບ່າວແກ້ວບໍ່ພາເຮັດເດ້ ພາເຮັດ ພີ່ນ້ອງເອີຍເນາະ. ຄືມື້ວານນີ້ກະເອີ້ນໄປ ພາກັນລົງຮົກກ້າ ຂໍໂທດເດີພີ່ນ້ອງ ຮົກຫຍ້າເນາະ ວ່າຊິລົງນຳກັນ ພີ່ນ້ອງເອີຍ ບໍ່ເນາະ ນ້ອງໆເພິ່ນບໍ່ຍອມເຮັດ ມີແຕ່ເວົ້າ ບໍ່ເຮັດ ມີແຕ່ພໍ່ເພິ່ນເຮັດຜູ້ດຽວ. ຈັກຊິເຮັດຈັ່ງໃດກະບໍ່ວ່າ ບ່າວແກ້ວກະບໍ່ຈັກວ່າຊິເວົ້າແບບໃດເນາະ ພີ່ນ້ອງເອີຍເນາະ. ກະສຸດຍອດວ່າກະເວົ້າສ່ຳຮັກແພງຫັ້ນແຫຼະ ແຕ່ກະນ້ອງໆເພິ່ນບໍ່ເຮັດ ແລ້ວກະຢ່າ ພີ່ນ້ອງເອີຍ. ຕໍ່ໄປນີ້ກະຄັນເມື່ອຈັ່ງຊີ້ເນາະ ພີ່ນ້ອງເອີຍເນາະ ກະຄືວ່າບ່າວແກ້ວກະຢາກແຈ້ງວ່າ ພີ່ນ້ອງ ຖືວ່າ FC ກະ ຖ້າວ່າຕໍ່ໄປນ້ອງໆເພິ່ນກະບໍ່ຢາກຖ່າຍຄລິບນຳ ພີ່ນ້ອງເອີຍເນາະ ບ່າວແກ້ວກະຈະຊິບໍ່ຂຶ້ນມາແລ້ວ ພີ່ນ້ອງເອີຍເນາະ. ຖ້າບໍ່ມີວຽກຄວາມຈຳເປັນອີ່ຫຼີຫຼໍ ແລ້ວກະບ່າວແກ້ວຊິບໍ່ຂຶ້ນມາ ພີ່ນ້ອງເອີຍເນາະ. ເພາະວ່ານ້ອງໆເພິ່ນນີ້ຂຶ້ນມາກະຄືເກົ່າ ເພິ່ນກໍບໍ່ຢາກຖ່າຍຄລິບນຳ ພີ່ນ້ອງເອີຍເນາະ. ແບບເອີ້ນຫຼາຍເທື່ອກະ ເພິ່ນກໍຢາກຄຽດຫັ້ນນະ ພີ່ນ້ອງເອີຍເນາະ. ເອີ້ນເທື່ອໜຶ່ງສອງເທື່ອ ເພິ່ນກໍແບບບໍ່ຍິນເລີຍນະ ພີ່ນ້ອງເອີຍເນາະ. ຫຼິ້ນແຕ່ເກມ ເງິນເນັດເບິດ ກໍຂໍ ຄືມື້ວານນີ້ຂໍນຳບ່າວແກ້ວ ບ່າວແກ້ວກໍບໍ່ມີວ່າ ຕອນນັ້ນກໍບ່າວແກ້ວກໍເອົາໃຫ້ເນາະ ຄ່າປະກັນສັງຄົມກໍບ່າວແກ້ວເອົາໃຫ້ ມື້ວານນີ້ກໍ 50 ພັນເນາະ ແລ້ວກໍເງິນທີ່ບ່າວແກ້ວເອົາໃຫ້ຕອນນັ້ນກໍ 50 ພັນ ແລ້ວກໍບອກເພິ່ນ ຄືນ້ອງສີຟ້າ ເງິນທີ່ FC ຝາກມາໃຫ້ໄປໃສເບິດ ຄືບໍ່ເກັບໄວ້ ແລ້ວກະໃນເມື່ອຈຳເປັນກໍຈຶ່ງຕື່ມບັດ. ອັນນີ້ພັດພາກັນຫຼິ້ນເກມ ພີ່ນ້ອງເອີຍເນາະ ຫຼິ້ນເກມເບິດມື້ເບິດເວັນ ບໍ່ຢູ່ບໍ່ເຊົາ. ຫຼິ້ນເກມກໍມື້ລະ 5 ບັດກໍ 50 ແຫຼະ ພີ່ນ້ອງເອີຍເນາະ. ບາງເທື່ອກໍກວ່າອີກ 50 ພັນ ພີ່ນ້ອງເອີຍ. ມີແຕ່ນັ່ງຫຼິ້ນເກມຢູ່ຫັ້ນ ນອນແລ້ວກໍຫຼິ້ນໝົດມື້ໝົດຄືນ ພີ່ນ້ອງເອີຍເນາະ. ໂອ້ ກໍແບບນີ້ກໍຍອມຄືກັນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຢາກມາແຈ້ງພໍ່ແມ່ພີ່ນ້ອງແຫຼະບາດນີ້ ພີ່ນ້ອງເອີຍເນາະ. ເຖິງວ່າ ທີ່ວ່າເງິນທີ່ບ່າວແກ້ວເກັບໄວ້ ກໍບ່າວແກ້ວກໍໃຫ້ນ້ອງເພິ່ນແລ້ວ ພີ່ນ້ອງເອີຍເນາະ. ໃຫ້ນ້ອງຕອນນັ້ນກະພໍດີເງິນທີ່ບ່າວແກ້ວເກັບໄວ້ກະປະມານແສນນີ້ແຫຼະ 150,000 150,000 ແລ້ວກະນ້ອງເພິ່ນຢາກໄດ້ບັດກະເອົາໃຫ້ 50 ພໍດີມາອີກທີສອງກະ 100,000 ເພາະວ່າບ່າວແກ້ວກໍບໍ່ຢາກເກັບຫັ້ນນະ ຢ້ານມີບັນຫາ ເລື່ອງເງິນສ່ຳນີ້ກະ ບ່າວແກ້ວກະບໍ່ຢາກມີໃຫ້ບັນຫາຫຼາຍຫັ້ນນະ ພີ່ນ້ອງເອີຍເນາະ. ມີແຕ່ໃຫ້ນ້ອງເພິ່ນເກັບໄວ້ ແລ້ວກະເກັບໄວ້ແບບໃນເມື່ອຈຳເປັນເນາະ ກໍຈຶ່ງໃຊ້ ພີ່ນ້ອງເອີຍເນາະ. ກໍຄືຕອນນັ້ນແຫຼະ ນ້ອງບຸນທະວີເນາະ ເພິ່ນເຈັບທ້ອງ ກະບໍ່ມີ ຄັນບ່າວແກ້ວບໍ່ຂຶ້ນມາ ບໍ່ມີເງິນໄປຊິຈ່າຍຄ່າຢາ ພີ່ນ້ອງເອີຍເນາະ. ອັນນີ້ບ່າວແກ້ວແຈ້ງພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຈັກຊິເຮັດແນວໃດ ພີ່ນ້ອງເອີຍເນາະ. ໃນເມື່ອນ້ອງໆເພິ່ນບໍ່ຟັງຄວາມແລ້ວ ພີ່ນ້ອງເອີຍເນາະ. ເປັນຫຍັງ? ມາແຕ່ໃສ? ມາແຕ່ເຮືອນ. ເປັນຫຍັງອ້າຍເອີ້ນສີ່ຫ້າເທື່ອຄືບໍ່ໄດ້ຍິນບໍ່? ເຈົ້າເຮັດຫຍັງ? ນອນຫຼິ້ນ. ຫຶ? ນອນຫຼິ້ນ? ເຈົ້ານອນຫຼິ້ນຫຍັງ? ນອນຫຼິ້ນໂທລະສັບ. ນອນຫຼິ້ນໂທລະສັບ? ໂດຍ. ນອນຫຼິ້ນໂທລະສັບ. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງເດີ. ນີ້ລະພີ່ນ້ອງເອີຍ. ພີ່ນ້ອງເອີຍ ເປັນຈັ່ງໃດ ພໍ່ເຈົ້າບໍ່ໄດ້ຂຶ້ນມາບໍ່? ໂດຍ. ເອີ ຈະໂທຫຍັງລະ ຄືຫຼາຍສາຍແທ້? ອ້າວ ອ້າຍກໍໂທຖາມ. ເຮົານີ້ ເຮົາເບິດ ຍັງບໍ່ທັນ ບໍ່ມີເງິນໄປເຕີມໃໝ່. ເຈົ້າບັດບໍ່ຮັບ? ຮັບ ເຮົາຮັບແລ້ວ ແຕ່ເນັດເຮົາເບິດເດ້. ລ່ອນນະ ເປັນຫຍັງຄືບໍ່ເກັບໄວ້? ລ່ອນເດ້. ບໍ່ ລ່ອນແຕ່ງ. ໂອ້ ຍອມແຫຼະ ທີ່ວ່າອັນກິນຢູ່ກະ ຫຼັງຈາກກິນແລ້ວກະເກັບ ລະວ່າເກັບໄວ້. ເຈົ້າປະສະສາຍເລີຍບາດນີ້ ເຮັດຈັ່ງໃດບາດນີ້? ຕາຍລະ. ອ້າຍໂທກໍເພື່ອຄວາມໂທຖາມນີ້ແຫຼະ ຍ້ອນເປັນຫ່ວງວ່າຢູ່ກັບໃຜ. ເນັດເຮົາເບິດ ເຮົາຮັບບໍ່ໄດ້. ໃນເມື່ອອ້າຍເອີ້ນຕອນອ້າຍມາແລ້ວກະ ເປັນຫຍັງຄືບໍ່ມາ? ຫຼືວ່າເຈົ້າບໍ່ຢາກໃຫ້ອ້າຍຂຶ້ນມາເລີຍບໍ່ ຫຼືເປັນຈັ່ງໃດ? ເຮົານີ້ນະ ຖາມນະ ເວລາອ້າຍຢາກຖ່າຍຄລິບນຳກະ ເພື່ອເຈົ້າຊິມາຫາກະບໍ່ແມ່ນງ່າຍ. ອ້າຍບອກແລ້ວ ການຫຼິ້ນໂທລະສັບຕ້ອງໃຫ້ຫຼິ້ນມີຜົນປະໂຫຍດ. ຕື່ນເຊົ້າມາແລ້ວກະຫຼິ້ນເກມ ຈົບແລ້ວກະເຮັດວຽກ ເຮັດວຽກກະເຮັດວຽກແລ້ວ ແລ້ວກະໄປຫຼິ້ນ ແລ້ວມີຜົນປະໂຫຍດການໃຊ້ໂທລະສັບ ອ້າຍບອກ. ບໍ່ແມ່ນມີແຕ່ນັ່ງຫຼິ້ນໂທລະສັບ ໄປເບິ່ງຫາ ໜ້າໄຮ່ນັ້ນກະຍັງບໍ່ທັນລົກຫຍ້ານະ ພໍ່ເຈົ້າບໍ່ມາບາດນີ້. ມີບັນຫາ ເຮັດຈັ່ງໃດ? ທາງໜ້ານີ້ກະ ຈຸເຈົ້າກະໃຫຍ່ພໍສົມຄວນແລ້ວ ກະພາກັນຖາງແດ່ ທີ່ວ່າຫຍ້າມັນຂຶ້ນ ແລ້ວກະພາກັນລົກຫຍ້າແຕ່ລະມື້. ຈຸເຈົ້າແບບບໍ່ສົນໃຈກັບວຽກເລີຍ ມີແຕ່ຫຼິ້ນເກມຢ່າງດຽວ ມັນກໍບໍ່ເປັນໄປໄດ້ແບບຈັ່ງຊີ້ຫັ້ນນະ. ພີ່ນ້ອງ ຕໍ່ໄປນີ້ຖ້າຈຸເຈົ້າບໍ່ຟັງຄວາມແລ້ວກະຢ່າບາດນີ້. ໂດຍ. ປ່ອຍຕາມລຳພັງແຫຼະ ບໍ່ເປັນຫຍັງ. ອ້າຍກະຂຶ້ນມາກະບໍ່ມີຫຍັງມາກມາຍ ເອີ້ນເຈົ້າກະບໍ່ສົນໃຈແລ້ວບາດນີ້ເນາະ. ກະບໍ່ເປັນຫຍັງ ຕໍ່ໄປກະ ອ້າຍກະ ພຸ້ນແຫຼະ ຊິໄປຫາເນາະ ຫາຄົນປ່າພຸ້ນແຫຼະ ໄປຫາຄົນປ່າ. ວຽກງານບໍ່ພາກັນເຮັດ ມີແຕ່ຫຼິ້ນເກມ. ບີບໍ່ຂຶ້ນມາບໍ່? ບໍ່ຮູ້. ເມື່ອຍແລ້ວພີ່ນ້ອງເອີຍເນາະ. ຄືວ່າຮູ້ສຶກແດດໆເນາະມື້ນີ້ເນາະ. ບໍ່ແກ້ວຈະຮູ້ແລ້ວບໍ່? ຮະ? ຈະຮູ້ແລ້ວບໍ່? ຮູ້ຫຍັງ? ສະພາບລາວເປັນໄຂ້. ເປັນໄຂ້? ນີ້ ຈັບເບິ່ງໂຕ. ມັນເຊົາແລ້ວ. ກິນຢາເມັດດຽວກໍເຊົາ ສ່ຳໄຂ້. ໄຂ້ບໍ່? ໄຂ້ບັດຈ້ອງໃສ່ໂທລະສັບ ອ້າຍເອີ້ນບັດເສີຍຢູ່ ເປັນໃດ? ພີ່ນ້ອງ ວ່າບໍ່ມີເນັດໂທລະສັບ ຄືວ່າຫຼິ້ນໄດ້ຢູ່. ຫຼິ້ນເກມບໍ່ໄດ້ໃຊ້ເນັດ. ຫຼິ້ນເກມບໍ່ໄດ້ໃຊ້ເນັດ. ແມ່ນ. ເກມອີ່ຫຍັງວະ ຄືບໍ່ກິນນະ? ມີຫຼາຍ. ໃຜເປັນໄຂ້? ເຊົາແລ້ວ. ເຊົາແລ້ວ? ໂດຍ. ແມ່ນບໍ່ ເຊົາ? ໂດຍ. ຍັງກິນຢາມັນກໍເຊົາ. ຊົາກໍເຊົາ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກໍບ່າວແກ້ວກໍຊິອຳລາກ່ອນເດີພີ່ນ້ອງເອີຍເນາະ ຊິໄດ້ຈົບຄລິບ ປິດຄລິບສາກ່ອນພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍຢູ່ດີມີແຮງເດີ ຢ່າເຈັບຢ່າຈົນ ຂາດສົນ ໂຊກໝານລ່ຳລວຍ ໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.